ສະບາຍດີທຸກຄົນ, ມື້ນີ້ຈາກໍຄືຈະມາຣີວິວເອົາໝາກມ່ວງໄປກິນສົ້ມຕອນທ່ຽງໃຫ້ທຸກຄົນເບິ່ງເດີ. ກໍຄືຊ່ວງນີ້ແມ່ນໝາກມ່ວງຢູ່ບ້ານຈອຍແມ່ນເລີ່ມເປັນ ເລີ່ມໝາກໃຫຍ່ຂຶ້ນມາເລື້ອຍໆແລ້ວ. ມື້ນີ້ຈອຍກໍຄືກັບມາເຮືອນເພື່ອມາເອົາໝາກມ່ວງມາກິນໃຫ້ທຸກຄົນເບິ່ງ. ຢູ່ນາຈອຍກໍມີແຕ່ໝາກມ່ວງ, ແຕ່ໝາກມ່ວງຢູ່ນາຍັງບໍ່ທັນໝາກໃຫຍ່ເທື່ອ, ແຕ່ວ່າຢູ່ເຮືອນມັນມີຫຼາຍກົກ, ບາງກົກກໍຍັງໝາກນ້ອຍ, ບາງກົກກໍໝາກໃຫຍ່ແລ້ວແບບນີ້ນະ. ຈອຍກໍເລີຍວ່າກັບມາເຮືອນເພື່ອມາເອົາໝາກມ່ວງມາກິນສົ້ມທຸກຄົນ. ຄືໝາກມ່ວງໂຄດເປັນຫຼາຍນະປີນີ້ ເບິ່ງແດ່ທຸກຄົນ. ເຮົາຢູ່ທາງລຸ່ມ ຊູມໄປເບິ່ງນີ້ ໝາກມ່ວງຄືວ່າເປັນຫຼາຍ ແຕ່ກໍຍັງບໍ່ຫຼາຍພໍ ພໍຂຶ້ນມາທາງເທິງເທົ່ານັ້ນແຫຼະທຸກຄົນ. ຂຶ້ນມາປາຍມັນ ໂອ້ຍ ໝາກມ່ວງຄືເປັນຫຼາຍຄັກຫຼາຍແນ່ ຫຼາຍແທ້ຫຼາຍວ່າແທ້ວ່າ. ໂອ້ ໝາກມ່ວງນະ ຄືແບບວ່າຕອນແລກເຮົາຄິດວ່າມັນ ປີນີ້ໝາກມ່ວງຊິບໍ່ເປັນ, ສຸດທ້າຍແລ້ວປີນີ້ກໍຍັງເປັນຫຼາຍຄືຈັ່ງປີກາຍ, ແຕ່ວ່າເບິ່ງຂະໜາດວ່າຍັງຫາກະເປັນເດ້ທຸກຄົນ. ມັນຍັງໝາກຍັງບໍ່ທັນໃຫຍ່ເທື່ອ ແຕ່ວ່າອັນງ່າມັນຈົນຄືຈັ່ງວ່າຊິຫັກແລ້ວ. ຄັນໝາກມັນໃຫຍ່ຂຶ້ນມານີ້ທຸກຄົນ ຮັບປະກັນຫັກແນ່ນອນງ່າມັນ, ເພາະວ່າໝາກມ່ວງມັນເປັນຫຼາຍເກີນແບບນີ້ນະ. ເວລາຈອຍມາປິດ ຈອຍກໍຊິປິດເອົາແຕ່ໝາກເອົາໃຫຍ່ເດ້ທຸກຄົນ ເພື່ອຈະເອົາໄປກິນເດີ, ເພາະວ່າໝາກນ້ອຍຈອຍກໍຊິປ່ອຍໄວ້ໃຫ້ມັນເຍີແບບນີ້ນະ, ເພາະວ່າໝາກມ່ວງເປັນຫຼາຍແຮງ. ຄືປີກາຍນີ້ເຮົາກິນບໍ່ຫຼອນ ຈົນວ່າປະໃຫ້ມັນເນົ່າຊື່ ເຫິງມາບໍ່ມີຜູ້ໃດກິນເລີຍທຸກຄົນ, ເພາະວ່າປະໃຫ້ມັນເນົ່າ ຍາມມັນແກ່ ຍາມມັນສຸກມາ ມັນປະໃຫ້ມັນເນົ່າ ບໍ່ມີຜູ້ໃດກິນ, ເພາະວ່າໝາກມ່ວງເຮົາປູກອ້ອມເຮືອນນະ ມັນມີຫຼາຍແຮງ, ທຸກໆຄອບຄົວກໍແມ່ນປູກຄືກັນໝົດເດ້ຢູ່ບ້ານຈອຍນະ. ຄັນເຮົາຊິປູກຂາຍນີ້ ສ່ວນຫຼາຍບໍ່ໄດ້ຂາຍເລີຍທຸກຄົນ, ເພາະວ່າແມ່ນຜູ້ໃດກໍປູກຄືກັນໝົດແລ້ວ, ຮອດຍາມກິນນັ້ນຜູ້ໃດກໍແມ່ນໄດ້ຖິ້ມ ເພາະວ່າກິນບໍ່ໝົດ. ແບບນີ້ກິນຕັ້ງແຕ່ມັນເລີ່ມເປັນແລ້ວ ເຮົາກໍເລີ່ມກິນຈົນຮອດຍາມມັນແກ່ສຸກພຸ້ນ, ແຕ່ວ່າກໍກິນບໍ່ໝົດ ຕ້ອງໄດ້ຖິ້ມ ເພາະວ່າມັນເປັນຫຼາຍເກີນ. ແຕ່ວ່າເສຍດາຍຢ່າງດຽວຄືໝາກໄມ້ຢູ່ບ້ານຈອຍ ບໍ່ວ່າຈະເປັນໝາກໄມ້ຊະນິດໃດກໍຕາມທຸກຄົນ ມັນຈະມີແຕ່ລະດູດຽວເດ້, ຮອດຍາມມາຈັ່ງໄດ້ກິນ, ຄັນບໍ່ຮອດຍາມກໍແມ່ນບໍ່ໄດ້ກິນ, ປີໜຶ່ງເປັນເທື່ອໜຶ່ງແບບນີ້ນະ. ອັນນີ້ກໍຄືຈະເປັນໝາກມ່ວງທີ່ເຮົາເອົາມາທຸກຄົນ, ຫຼັງຈາກໄດ້ມາແລ້ວ ຕໍ່ມາຈອຍກໍຕ້ອງເອົາມາລ້າງນ້ຳ, ລ້າງນ້ຳແລ້ວຈອຍກໍຊິຊອຍໆໃຫ້ມັນເປັນຕອນໜ້ອຍ ເພື່ອຈອຍຊິເອົາໄປກິນເດີທຸກຄົນ. ຫຼັງຈາກນີ້ຄືລ້າງໝາກມ່ວງແລ້ວແຫຼະ, ຕໍ່ມາຈອຍກໍຄືກຽມອຸປະກອນເຮັດແຈ່ວນ້ຳຈິ້ມເດີທຸກຄົນ. ແຈ່ວນ້ຳຈິ້ມຈອຍກໍຊິເຮັດແບບນ້ຳຈິ້ມແບບວ່າຫວານນິດໜຶ່ງປະມານນີ້ນະທຸກຄົນ. ຫຼັງຈາກນັ້ນຈອຍກໍຄືກຽມຈະຊອຍຜັກບົວເດີ, ຜັກບົວ ອັນນີ້ຜັກບົວເປັນຜັກບົວບ້ານໆຂອງເຮົານີ້ທຸກຄົນ. ເວລາມາກິນນີ້ຄືໂຄດເຜັດນະທຸກຄົນ. ຄືປົກກະຕິເຮົາເຮັດແຈ່ວຢູ່ບ້ານເຮົາແມ່ນເຮົາຈະບໍ່ໃສ່ອັນຜັກບົວເດ້ທຸກຄົນ, ຈະໃສ່ແຕ່ຜັກທຽມ, ແຕ່ວ່າຄັ້ງນີ້ຈະໃສ່ແຕ່ຜັກບົວແບບນີ້ ເຮັດສູດໃນເມືອງແບບນີ້ນະທຸກຄົນ. ແລ້ວມາເຮັດກິນນີ້ຄືແບບພໍກິນໄປ ໂອ້ໂຫ ມັນຄືເຜັດແຮງທຸກຄົນ, ເຜັດບໍ່ຄືບ້ານຄືເມືອງອີ່ຫຍັງເລີຍ, ມັນເຜັດເກີນ ເຜັດຜັກບົວນະ. ຫຼັງຈາກນັ້ນເອົາຜັກບົວມາແລ້ວ ຕໍ່ມາຈອຍກໍຈະຕ້ອງໃສ່ເກືອໜ້ອຍໜຶ່ງ ໃສ່ແປ້ງນົວໜ້ອຍໜຶ່ງ ແລ້ວກໍໃສ່ກະປິ ໃສ່ນ້ຳຕານ ແລ້ວກໍຈະໃສ່ເຂົ້າຂົ້ວລົງໄປ ແລ້ວກໍຈະໃສ່ໝາກເຜັດຜົງ. ຫຼັງຈາກນັ້ນກໍຕາມດ້ວຍນ້ຳປາ ແລ້ວກໍປາແດກ, ຈອຍກໍໃສ່ທັງນ້ຳປາ ທັງເກືອ ທັງປາແດກນະ, ຈະໃສ່ທັງເກືອ ໃສ່ທັງນ້ຳປາ ໃສ່ທັງປາແດກ ທຸກຢ່າງເຄັມໝົດເລີຍ. ຫຼັງຈາກນັ້ນແລ້ວຈອຍກໍຈະເສີນ້ຳລົງໄປຈັກໜ້ອຍໜຶ່ງ ແລ້ວກໍຈະໂຄເລໂຄເລໃຫ້ມັນເຂົ້າກັນທຸກຄົນ. ຈອຍກໍໃສ່ກະປິເດີ. ອັນນີ້ຄືແຈ່ວທີ່ເຮັດມາ ໜ້າຕາກໍຊິເປັນປະມານນີ້ທຸກຄົນ. ໃສ່ນ້ຳຕານລົງໄປແດ່. ຄືຫຼັງຈາກນີ້ເຮົາຄືແລ້ວລຽບຮ້ອຍ ຕໍ່ມາກໍເອົາໝາກມ່ວງມາໃສ່ເລີຍທຸກຄົນ. ກຽມຈະກິນແລ້ວເດ້ມື້ນີ້ນະ, ຄືຈອຍຈະກິນກັບແມ່ຄືເກົ່າເດ້ ເພາະວ່າຊ່ວງນີ້ແມ່ຂອງຈອຍກໍມານາຊຸມື້. ບໍ່ແມ່ນລາວມາເຮັດຫຍັງເດ້, ລາວມາເຮັດວຽກ, ລາວກໍຄືມາລອກນັງສາເພື່ອໄປຂາຍ. ນີ້ທີ່ລືບຢູ່ຫັ້ນກໍຄືລອກນັງສາ, ສ່ວນຈອຍກໍຄືມັນເຮັດແນວກິນ ກິນເລື່ອງປົກກະຕິຂອງຈອຍ ແລ້ວແຕ່ຜູ້ໃດຊິໄປ. ຕອນນີ້ກໍຄືຢ່າງວ່າແຫຼະ, ຕອນນີ້ມັນຈອຍຢູ່ເຮືອນຄົນດຽວນຳພໍ່ນຳແມ່ເດ້, ເພາະວ່າຈອຍມີອ້າຍສອງຄົນເຂົ້າໄປໃນເມືອງໝົດແລ້ວ ໄປຫາເງິນ, ມີນ້ອງສອງຄົນເຂົ້າໄປໃນເມືອງໝົດແລ້ວ ໄປຫາເງິນ. ຄືຢ່າງວ່າແຫຼະ, ພໍ່ແມ່ບອກວ່າລ້ຽງມາໃຫຍ່ແລ້ວ, ຜູ້ໃດຢາກສະບາຍກໍໄປຢູ່ໃນເມືອງ, ຜູ້ໃດຢາກລຳບາກກໍມາຢູ່ບ້ານ. ຄືຈອຍມັກລຳບາກ ກໍເລີຍຕ້ອງກັບມາຢູ່ບ້ານນຳພໍ່ແມ່ ແລ້ວກໍແມ່ເຖົ້າແບບນີ້. ຕອນນີ້ຢູ່ເຮືອນຍັງເຫຼືອສີ່ຄົນເດີ. ແລ້ວພົບກັນໃໝ່ຄລິບໜ້າ, ແລ້ວກໍບາຍບາຍ.